ວັນສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຂໍອວຍພອນໄຊໃຫ້ແກ່ສັດທາຍາດໂຍມສາທຸຊົນທັງຫຼາຍ ຈົ່ງລະນຶກນຶກເຖິງຄຸນງາມຄວາມດີ. ເຮົາຄວນຍຶດຖືຫຼັກທຳມະທີ່ມີຊື່ວ່າ ສັບປະປາປັດສະ ອະກາລະນັງ ກຸສະລະສູປະສຳປະທາ ສະຈິດຕະປະລິໂຍສະນັງ ເອຕັງພຸດທານະສາສະນັນຕິ. ການລະຊົ່ວປະກອບແຕ່ສິ່ງດີ, ຊຳລະຈິດໃຈໃຫ້ໃສຂາວສະອາດ. ນີ້ຄືຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ. ອະດີດຜ່ານໄປແລ້ວ, ອະນາຄົດຍັງບໍ່ໄດ້ມາເຖິງ. ປັດຈຸບັນສຳຄັນຄວນຄຳນຶງໃຫ້ນຶກເຖິງຄຸນງາມຄວາມດີ. ແຜ່ນດິນທຳນຳໃຈໃຫ້ຫາຍທຸກ, ແຜ່ນດິນທອງພາໃຫ້ສຸກບໍ່ທຸກເຂັນ, ແຜ່ນດິນເພັດມີຄວາມເດັ່ນ ແລະ ຮົ່ມເຢັນ. ສົມວ່າເປັນຄົນຮັກສາທຳ, ບໍ່ໃຫ້ສັດຈະທຳ. ໜ້ານອກບອກຄວາມງາມ, ໜ້າໃນບອກຄວາມດີ, ໜ້າທີ່ບອກຄວາມສາມາດ. ຢ່າຢ້ານກົວສິ່ງໃດ, ຈິດໃຈຕ້ອງມີກຳລັງແຮງ, ຄວາມລະຫວາດລະແວງຕ້ອງທຳມະດາ, ຕະຫຼອດເວລາຕ້ອງມີການເຄື່ອນໄຫວ, ເອົາໃຈໃສ່ໃນການຍົກຍ້ອງ, ມອງໂລກໃນແງ່ດີ, ມີຄວາມຈິງໃຈ, ໃຝ່ຫາຄວາມຮູ້, ຕໍ່ສູ້ກັບຄວາມດຸໝັ່ນ, ຊື່ສັດ, ປະຢັດ ແລະ ອົດທົນ, ມັກລົ້ນດ້ວຍກຳລັງໃຈ. ທ້າຍສຸດສຸດທ້າຍນີ້ ຂໍອວຍພອນໄຊໃຫ້ແກ່ສັດທາຍາດໂຍມສາທຸຊົນທັງຫຼາຍທີ່ຮັບຟັງວິດີໂອນີ້. ອາຍຸຂໍຍືນຍາວໝັ້ນ ຫ້ອຍຂວ້າພາວັດສາ, ວັນນະຂໍໃຫ້ສີໃສແຈ້ງ ດັ່ງພະຈັນວັນເພັງພັນເປົ່າ, ສຸຂະກາຍ ແລະ ໃຈສຸກສະບາຍ, ພາລະອະນາໄມແຂງແຮງ ຈະເລີນຍາວໄວ ທຸກເມື່ອທຸກຍາມ ທຸກລາຕີການດ້ວຍເທີ້ນ. ທີ່ວ່າອາຈານມາແຕ່ເມືອງລາວ ແລ້ວກໍພາພວກເຮົາເຮັດ ກໍນຶກວ່າອັນນີ້ມັນເປັນວາສະໜາຂອງພວກເຮົາ ທີ່ວ່າເຮົາບໍ່ແມ່ນວ່າເຮົາບໍ່ໄດ້ຖືພຸດ ເຮົາຖືພຸດ ແຕ່ວ່າເຮົາບໍ່ໄດ້ເລິກເຂົ້າເລິກເຖິງວ່າມັນມາຮອດໃສ ເປັນຮອດໃສຫັ້ນນະ. ແຕ່ວ່າເຮົາມາຮອດນີ້ ຄັນເວົ້າເລື່ອງຄວາມຄິດຂອງເຮົານີ້ ເຮົາຄິດວ່າເຮົາຫາກໍເລີ່ມຕົ້ນ ເລີ່ມຕົ້ນວ່າເຮົາຊິຮຽນຮູ້ວ່າ ຖ້າມີຄົນຖາມເຮົາດຽວນີ້ ເຮົາກໍຍັງຕອບໄດ້. ໄຫວ້ພະເນາະ ເພິ່ນກໍເວົ້າເລື່ອງປະເພນີວ່າຊັ້ນເຖາະໄປ. ບັດນີ້ຢູ່ເມືອງລາວ ຄັນວ່າໄປເຂົ້າໂຮງຮຽນ ອສພ ຍ້ອນວ່າຢາກຮູ້ວ່າສາສະໜາພຸດເປັນແນວໃດ ແຕ່ກໍບໍ່ເຂົ້າໃຈຄືເກົ່າ ມີແຕ່ໄປຍ້ອນຮ້ອງເພງວ່າ ເພິ່ນກໍມີເພງ ຄືວ່າສາສະໜາຂອງລາວເຮົາທະນອມ ກໍມີຍາວໄປ ແລ້ວກໍມີເພງວ່າ ອັນກາຍາວາຈາ ແລະ ດວງຈິດໃຈ ຮັກສາເອົາໄວ້ ຢ່າໄດ້ທຳສົມ ເພງຊະ ແຕ່ວ່າບໍ່ທຳຄວາມຊົ່ວ ກໍບໍ່ທຳຄວາມຊົ່ວ ເພາະວ່າໄດ້ຮຽນມາສາມຢ່າງ ແຕ່ຂ້ານ້ອຍກໍບໍ່ຮູ້ເຫດຜົນວ່າຕໍ່ໄປມີຫຍັງແດ່. ບັດນີ້ຂ້ານ້ອຍໄດ້ຮຽນໃນສິ່ງ ຂ້ານ້ອຍກໍດີອົກດີໃຈວ່າ ໂອ້ ສາສະໜາມັນຮູ້ແຈ້ງໄປອີກແດ່. ແລ້ວຄວາມຄິດຂອງຂ້ານ້ອຍກໍມີແຕ່ວ່າ ດີໃຈທີ່ຄູບາອາຈານມາເຜີຍແຜ່ແນວນີ້ ຈະໄດ້ຮັກສາສາສະໜາພຸດຂອງເຮົາໃຫ້ກວ້າງຕໍ່ໄປອີກ ແລະ ຂ້ານ້ອຍກໍຈະໄດ້ປະຕິບັດຕົນເອງໃຫ້ຖືກຕ້ອງຕໍ່ໄປອີກ. ສະນັ້ນ ຂ້ານ້ອຍຂໍຂອບໃຈຄູບາ. ມາວັດນີ້ນະ ຈິດໃຈກໍເບີກບານ ແລ້ວກໍຄວາມອຸກຄວາມອັ່ງກໍບໍ່ມີ. ຄັນໄດ້ມາວັດ ເມືອບ້ານຂັບລົດໄປນຳຂອບທາງກໍດີໃຈ. ອັນນີ້ກໍບໍ່ຮູ້ວ່າມັນເກີດອີ່ຫຍັງຂຶ້ນ.